ອະດີດຮອງລັດຖະມົນຕີກະຊວງຍຸຕິທຳ ຢ້ຽມຢາມ ແລະ ໂອ້ລົມພະນັກງານຂະແໜງຍຸຕິທຳແຂວງຈຳປາສັກ. ໃນຕອນເຊົ້າວັນທີ 10 ມີນາ 2026 ທີ່ຫ້ອງປະຊຸມຊັ້ນ 3 ຂອງພະແນກຍຸຕິທຳແຂວງຈຳປາສັກ, ທ່ານ ກົງຈີ ຢາງຈື ອະດີດຮອງລັດຖະມົນຕີກະຊວງຍຸຕິທຳ ໄດ້ເດີນທາງມາຢ້ຽມຢາມໂອ້ລົມ ແລະ ກ່າວລາໜ້າທີ່ຕໍ່ພະນັກງານນຳພາຄຸ້ມຄອງ ແລະ ພະນັກງານວິຊາການຂອງພະແນກຍຸຕິທຳແຂວງຈຳປາສັກ, ກອງປະຕິບັດຄຳຕັດສິນຂອງສານປະຈຳແຂວງຈຳປາສັກ ແລະ ຫ້ອງການສະພາທະນາຍຄວາມປະຈຳແຂວງຈຳປາສັກ. ໃນພິທີດັ່ງກ່າວໄດ້ຮັບກຽດຕ້ອນຮັບຂອງທ່ານ ສອນສະຫວັນ ສີວິໄລ ຫົວໜ້າພະແນກຍຸຕິທຳແຂວງຈຳປາສັກ, ທ່ານ ສົມນຶກ ແສງອະໄພ ຫົວໜ້າຫ້ອງການປະຕິບັດຄຳຕັດສິນຂອງສານປະຈຳແຂວງຈຳປາສັກ, ທ່ານ ສີຟອງ ສິລິໂພຄຳ ຫົວໜ້າຫ້ອງການສະພາທະນາຍຄວາມປະຈຳແຂວງຈຳປາສັກ ພ້ອມຄະນະ ແລະ ພະນັກງານວິຊາການ ຈາກທັງສາມຂະແໜງການເຂົ້າຮ່ວມ. ໃນໂອກາດນີ້, ບັນດາຜູ້ແທນຂອງຂະແໜງການໄດ້ລາຍງານຜົນການຈັດຕັ້ງປະຕິບັດວຽກງານ 2 ເດືອນຕົ້ນປີ 2026 ແລະ ທິດທາງແຜນການປະຈຳປີ 2026 ຂອງພະແນກຍຸຕິທຳແຂວງຈຳປາສັກ. ພ້ອມກັນນັ້ນ, ກອງປະຕິບັດຄຳຕັດສິນຂອງສານແຂວງຈຳປາສັກ ກໍໄດ້ລາຍງານຜົນການດຳເນີນວຽກງານປະຈຳປີ 2025 ພ້ອມນຳສະເໜີທິດທາງແຜນການປີ 2026. ໃນການໂອ້ລົມ ແລະ ໃຫ້ຄຳເຫັນຂອງທ່ານ ກົງຈີ ຢາງຈື ໄດ້ສະແດງຄວາມຍິນດີ ແລະ ຊື່ນຊົມຕໍ່ຜົນງານການຈັດຕັ້ງປະຕິບັດວຽກງານຂອງຂະແໜງຍຸຕິທຳແຂວງຈຳປາສັກໃນໄລຍະຜ່ານມາ ທີ່ສາມາດດຳເນີນວຽກງານຢ່າງມີຜົນສຳເລັດ ແລະ ມີການປະສານງານຢ່າງໃກ້ຊິດລະຫວ່າງບັນດາຂະແໜງການທີ່ກ່ຽວຂ້ອງ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ພະນັກງານຂະແໜງຍຸຕິທຳທຸກຂັ້ນ ສືບຕໍ່ຍົກສູງຄວາມຮັບຜິດຊອບ, ເພີ່ມທະວີຄວາມສາມາດທາງດ້ານວິຊາການ, ພ້ອມທັງຍຶດໝັ້ນການປະຕິບັດໜ້າທີ່ຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ນອກຈາກນັ້ນ, ທ່ານຍັງໄດ້ແນະນຳໃຫ້ບັນດາຂະແໜງການສືບຕໍ່ປັບປຸງການຄຸ້ມຄອງວຽກງານ, ພັດທະນາບຸກຄະລາກອນໃຫ້ມີຄວາມຊຳນານສູງຂຶ້ນ, ພ້ອມທັງຍົກສູງຄຸນນະທຳ, ຈັນຍາບັນໃນການປະຕິບັດໜ້າທີ່ວຽກງານ, ເພື່ອໃຫ້ວຽກງານຍຸຕິທຳມີຄວາມໂປ່ງໃສ, ຍຸຕິທຳ ແລະ ຮັບໃຊ້ປະຊາຊົນຢ່າງມີປະສິດທິຜົນ. ໃນການຢ້ຽມຢາມ ແລະ ໂອ້ລົມຄັ້ງນີ້ ບໍ່ພຽງແຕ່ເປັນການກ່າວລາໜ້າທີ່ຂອງທ່ານ ກົງຈີ ຢາງຈື ເທົ່ານັ້ນ, ຍັງເປັນໂອກາດທີ່ຖ່າຍທອດປະສົບການ ແລະ ແລກປ່ຽນບົດຮຽນ ແລະ ຊຸກຍູ້ໃຫ້ພະນັກງານຂະແໜງຍຸຕິທຳແຂວງຈຳປາສັກ ສືບຕໍ່ພັດທະນາວຽກງານໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິຜົນຫຼາຍຍິ່ງຂຶ້ນ.